ສະບາຍດີ ສະບາຍດີພີ່ນ້ອງເອີຍ ຕອນນີ້ຢູ່ໜ້າບ້ານນ້ອງດາວ ໄປຖາມເບິ່ງຊະກ່ອນ ໄປສຳພາດຜູ້ຂຶ້ນຜູ້ນອນບ້ານໃໝ່ກ່ອນເດີ. ເປັນຍັງໄງຄຸນຍາຍ? ຄຸນຍ່າເປັນຍັງໄງ? ນອນຫຼັບໄໝ? ເປັນໃດຍາຍ? ຄັກບໍ່? ເອີຍ ຄຸນແມ່ ຄຸນພໍ່ກຳລັງກິນເຂົ້າ. ໂອ້ ພໍ່ໃຫຍ່ບໍ່ນຸ່ງເສື້ອ. ພັນເລກ ພັນຢູ່ໃສ? ພັນຢູ່ເຮືອນ. ເອົ້າ ຜູ້ສອນນີ້ ເຂົາພັງຢູ່ນີ້ ພັນນີ້ ກ້ວຍຢາກຊົນ ກວ່າເຫັນກ້ວຍເຖິກໃຫຍ່. ອີແມ່ເຈົ້າໃນໃສຂາເຈົ້ານະ ມັນຢາກອັນນັ້ນນະ ໂຕໃດ? ອັນນັ້ນນະ ໄປໃຫ້ອີນາ ມັນເປັນຫຍັງມັນຈັ່ງແຕກອີກແຫຼະ? ມັນເປັນຫຍັງມັນຈັ່ງແຕກນະ? ນ້ຳຮ້ອນຖືກ ມັນອອກ ມັນໂພງ ນ້ຳຮ້ອນລວກ ບໍ່ແມ່ນນະ ມັນໝ່ອງເກົ່າ ໝ່ອງມັນເຄີຍເປັນນະ. ໄຟຫຍັງຖືກບາດນີ້ ນ້ອງດາວ? ໂອ້ຍ ມັນຮ້ອນ ມັນດາດ. ໄປຫາກິນຢາເດີ. ບໍ່ ໝ່ອງນີ້ມັນຢາກອັນນັ້ນຢູ່ແລ້ວ ບໍ່ແມ່ນບໍ່ຍາຍ? ມັນຢາກເປັນບາດຢູ່ແລ້ວໝ່ອງນີ້ນະ ໂຕວ່າງ. ມັນເຊົາແລ້ວ ມັນຄົນລະຂ້າງບໍ? ມັນຫ່ຽວແລ້ວ ມື້ນັ້ນແຮງຕຶງ. ໂອ້ຍ ໄປຫາໝໍຫາແພດໄດ້ ສັກຈົມສັກຢາໄດ້. ມື້ນີ້ນະຊິບໍ່ໄດ້ເຮັດຫຍັງອີກແຫຼະພີ່ນ້ອງເອີຍ ວ່າຊິເມືອປູກບັກຖົ່ວດິນ ອີໄພກັບອີພໍ່ປູກຖ້າ. ມາກວບກາງເວັນ ແລະຊິພາຍາຍສອງຍາຍໄປກ່ອນ ພາຍ່າແກ່ນໄປຫາໝໍ ແລ້ວຊິເອົາແມ່ແກ້ວໄປຫາໝໍນຳ ແລ້ວຊິພາອີແມ່ໄປສູດລົດນ້ຳອີກ. ແມ່ແກ້ວຫັ້ນແຫຼະ ລາວຍັງເມື່ອຍຢູ່. ເຮົາບໍ່ໄປກໍໄດ້ຕິ? ບໍ່ໄປກໍຢ່າງ ເຮົາຊິມ້ຽນນຳ ມ້ຽນໂລດ. ເອົາໄປແຕ່ເທື່ອ ຄົນສວຍ ເຊັກຊີມາກ ຊຸດນອນນາງເຊັກຊີ. ຮ້ອນ ມັນເປັນຕຸ່ມຢູ່ດຽວນີ້ ມື້ວານນີ້ມື້ອາບນ້ຳຊ້ຳ. ມື້ວານນີ້ເຫັນຢູ່ ເປັນດ່າງໆ ຢູ່ທາງຫຼັງນະ ຕຸ່ມຂຶ້ນ. ໝໍກໍຍັງຊິຫາໝໍຄືກັນແຫຼະ ອັນນີ້ກໍໄດ້ ໝໍຢານຳໝໍວິໄລນະ ທາມັນກໍລົງໂລດ ນາງຫຼອດນ້ອຍ. ເກັບເຄຍໄວ້ ໂຕໃດຂອງເອື້ອຍກໍແຍກອອກ ບັດແລ້ວຈັ່ງເອົາເມືອ ມີເວລາຈັ່ງເອົາເມືອ ແຍກໄວ້ໃຫ້ເອື້ອຍກໍໄດ້. ເອົາຫຍັງແດ່ມາບໍ່ຮູ້ນຳເດີ ໝໍແຮ່ແຕ່ກະໂປະກໍເອົາບໍ່? ບໍ່ ເອົາແຕ່ຊາມ. ໝໍໃຫຍ່ໝໍເຍີຍບໍ່ໄດ້ເອົາຕິ? ເອົາແຕ່ຊາມກັບຕິບເຂົ້າກັບອີຫຍັງ ຊາມໃຫຍ່ຊາມນ້ອຍ ຕິບເຂົ້າ. ໝໍກໍມີຊື່ຢູ່ດອກ ຄັນເອົາມານະ ແມ່ນຫຍັງມັນກໍມີຊື່ ຄືວ່າເອື້ອຍຂຽນໄວ້ຢູ່ ກະໂຕກເປັນຊາມກໍມີຊື່. ຊິແຍກໄວ້ແລ້ວຊິເມືອເອົາ. ນອນໃນໃສຄືນນີ້ເປີ? ອ້າວ ເຮັດໃຫ້ຄົນນອນຫຼັບຝັນດີມາກເລີຍ ຍັງໄມ່ຕື່ນ. ໂອ້ຍ ຕາຍແຫຼະ ຖ້ານອນຜູ້ສາວອຸກອັ່ງເດ້ ຂາຍໜ້າຂາຍໜວດໝົດເລີຍ ມືມັນໄກນະ ເຂົ້າກ້ອງໝົດເລີຍອະ ໜູນ້ອຍ. ຊິມ້ຽນແລ້ວຊິເອົາສະເຫຼັງມາເອົາ. ຍັງບໍ່ທັນລະເຂົ້າທີ່ເຂົ້າທາງດອກພີ່ນ້ອງເອີຍ ຫາກໍໄດ້ຄືນໜຶ່ງ ນອນສາມຄືນກ່ອນ. ໄປ ບາດນີ້ຂຶ້ນເມືອເອົາອີແມ່ແກ້ວກ່ອນໄປ. ເທບໄທຊິກິນຢູ່ນີ້ຖ້າບໍ່? ກິນຢູ່ນີ້ເດີ ດຽວແມ່ເມືອເອົາ ໄປ ໄປຈັ່ງອອກນາ. ໄປພີ່ນ້ອງ ຂຶ້ນໄປເອົາອີແມ່ແກ້ວກ່ອນ. ຈະແມ່ນຊາດເນາະ ແຕ່ລະວັນ ແຕ່ລະມື້ໄປຫາແຕ່ໝໍ ຊີວິດສຸປານີເອີຍ. ໄປ ບາດນີ້ເຮົາຂຶ້ນໂນນ ຂຶ້ນບ້ານແມ່ແກ້ວບາດນີ້. ເມື່ອກີ້ນີ້ແວ່ເບິ່ງອັນຍ່າແກ່ນ ເປັນບາດອີກພີ່ນ້ອງເອີຍ ສົງໄສຖືກອັນຄວາມຮ້ອນ ອັນນັ້ນພາຊິງ ຄືສະອັນອາປືວ່ານັ້ນແຫຼະ. ໄຄຢູ່ ມັນຍັງແຫ້ງ ມັນຍັງອັນນັ້ນສ່ຳນັ້ນເນາະ ແຕ່ວ່າເຮົາຕ້ອງໄດ້ກິນຢາເດ້ ກິນຢາແກ້ອັກເສບ ໄປເອົາ ໄປກວດເບິ່ງ ໄປເອົາກວດແລ້ວກະ ແລ້ວກະໄປກວດເບິ່ງອັນເບົາຫວານພ້ອມ ກວດເບິ່ງເບົາຫວານ ເພາະວ່າລາວເປັນໂລກເບົາຫວານຢູ່ແລ້ວ ຢ້ານເບົາຫວານຂຶ້ນເລີຍ ມັນຊິບາດເປື່ອຍ. ຄັນເຮົາມີແຕ່ເນັ້ນໃນຊ່ວງນີ້ ບໍ່ໃຫ້ລາວກິນຫວານເດ້ຊ່ວງນີ້ເດີ ບອກອາປືໄວ້ ບໍ່ໃຫ້ກິນຫວານ ຢ້ານນັ້ນບາດເປື່ອຍ ຕ້ອງປົວບາດຊະກ່ອນ. ປະຕູບໍ່ແໜ້ນອີກແລ້ວເຈົ້ານະ ເຮືອນຂອງຂ້ອຍບໍ່ ເພິ່ນອາດບໍ່ເຄີຍແໜ້ນ. ອ້າວ ຊິໄດ້ເອົາລົດໂຕນີ້ລົງໄປສົ່ງເດ້ນີ້ ຂ້ອຍນະ ລົດຈັກຍັງບໍ່ໄດ້ລົງເລີຍ. ໄປ ເບິ່ງ ເອີ້ນນ້ອງຕາວັນກ່ອນ. ບັກຖົ່ວດິນກໍຢາກປູກ ໄຖຫົດນາກໍຢາກໄຖ ຫວ່ານກໍຢາກຫວ່ານ ແໝ່ບາດນີ້ ພີ່ນ້ອງເອີຍ. ຕາວັນເອີຍ ໄປ ແມ່ໃຫຍ່ຕຽມແລ້ວແຫຼະລູກ ໄປຫາໝໍຊະກ່ອນ ໄປຫາໝໍຊະກ່ອນ ແລ້ວຈັ່ງເອົາຍາຍແກ່ນມາສົ່ງ ເອົາຍາຍແກ່ນມາສົ່ງ ຮອດເຮືອນແລ້ວຈັ່ງເຮົາໄປໃໝ່. ລົດຕ່ຳໆກໍຂຶ້ນບໍ່ໄດ້. ໄປ ຫຍັບເຂົ້າບາດນີ້ລູກ. ຈະເອົາຄຸນຍາຍໄປຫາໝໍ ສອງຍາຍ ພີ່ນ້ອງ. ໂອ້ ຍຸງກໍບິນແຊວ ເຮົາໄຂໄວ້ ຍຸງຈັບເຂົ້າ ໄຂລົດໄວ້ເດ້ ໄຂປະຕູໄວ້ຢູ່. ເອົາຕາຍໄດ້ ໄລ່ຕີຍຸງຢູ່ໃນລົດ. ໄຂປະຕູໄວ້ກີ້ນີ້ເດ້ ຖ້າເອົາຍາຍ ເປີດໜ້າຕ່າງອອກ. ບໍ່ໄດ້ເປີດແອບໍ່ ເພາະຮ້ອນເດ້. ນັ້ນໆໆ ມັນບໍ່ໄດ້ອອກເດ້ ຜົນນະ ຕີນມັນໃຫຍ່ເດ້ ອອກບໍ່? ອອກແລ້ວ. ຍຸງນະເປັນຕາຊັງບໍ່ລູກ? ຢ່າພ້າວເດີ ແມ່ຕົກເດ້. ເຮົາກໍຊິມາຄລີນິກຈ້າ ນຸ່ງສິ້ນ ອີ່ແມ່ກໍນຸ່ງສິ້ນຍາກແທ້ໆ ນຸ່ງສິ້ນແຕ້ມ ແມ່ເອີຍ ຈັ່ງນຸ່ງງ່າຍ. ອາດຈະຄືບໍ່ນຸ່ງສົ້ງແມ່ມື້ນີ້. ໂອ້ຍ ຄ່ອຍເດີ ຫົວເດີ. ຍໍຂຶ້ນໜ້ອຍໜຶ່ງ ແລ້ວກະ ອີ່ແມ່ກໍກົ້ມລົງ ແມ່ ຫົວເຈົ້ານະ. ກົ້ມລົງ ເອົາອຸ້ມ. ເງີຍຂຶ້ນໄດ້ບັດນີ້. ໄຄລະວ່າຍັງມີລູກອຸ້ມ ມີລູກອຸ້ມແລ້ວ ຍັງມີຜູ້ຢູ່ໃກ້. ອຸ້ມຂຶ້ນອຸ້ມລົງ ໃຜກໍອຸ້ມບໍ່ເປັນລາວວ່າ ມີແຕ່ບັກບາງອຸ້ມລາວວ່າ. ນ້ອຍນະ ເຫັນບໍ່ລູກ? ຮະ ເພິ່ນເຫັນ ເພິ່ນບໍ່ເຄີຍເຫັນນັ້ນ ອຸ້ມຄົນເຖົ້າ ບໍ່ເຄີຍເຫັນອຸ້ມຄົນເຖົ້າ. ນອນລຽນຕຽງ ສອງຍາຍ ສູ້ໆ ຈຸໆ ກັບຄຸນແມ່ ຄຸນແມ່ຍັງບໍ່ຫາຍເມື່ອຍ ກໍເລີຍເອົາມາເຊັກອີກພີ່ນ້ອງ ຍັງເມື່ອຍຢູ່ ເອົາມາເຊັກອີກສຸຂະພາບ ເຊັກເບິ່ງຄວາມດັນເບົາ ຄວາມດັນຍັງຂຶ້ນຢູ່ ຍັງຊິເບິ່ງນ້ຳຕານອີກ ເພາະວ່າມື້ນັ້ນນະມີຄວາມດັນເບົາຫວານ ໄຂມັນ ແລ້ວກະຍາແກນກະເອົາເລືອດໄປກວດຄືກັນ ກວດເປັນບາດແມ່ແກນນະ ແລ້ວມາເຊັກເບິ່ງ ເບິ່ງພວກເບົາຫວານເດ້ ແລ້ວກະຊິປົວບາດ ເນັ້ນປົວບາດ. ບໍ່ເຍີະຄືບໍ່ເອົາມານຳ? ຄົງເອົາລົດເຖົ້າອັນນັ້ນນະເມືອ. ເອົາ ນອນກິ້ງນອນເກືອກຢູ່ນີ້. ກວດແລ້ວເລີຍພີ່ນ້ອງເອີຍ ກວດແລ້ວ ແລ້ວລໍຖ້າເອົາຢາ. ໃຫຍ່ມາກກໍໃຫ້ລາວເອົາມາໃຫ້ແດ່. ຈັກແມ່ນຫຍັງ ຜູ້ໄຂ້ກັບຜູ້ບໍ່ໄຂ້ກໍຂຶ້ນນຳກັນ. ບັດນີ້ລົງມາແມ່ ໝໍຊິສີດຢາໃຫ້ເຈົ້ານະ ເພິ່ນຊິຫຼົງຄົນນະ ລົງມາ. ໝໍຊິສີດຢາໃຫ້ເພິ່ນແລ້ວ ບັດເພິ່ນຂຶ້ນໄປຢູ່ເທິງ. ເຮັດຫຍັງ? ເອົາໃຫ້ເຮັດຫຍັງ? ອະໄລຈ້າ? ເອົາແລ້ວ ເອື້ອຍເອົາໃຫ້ແລ້ວ. ບໍ່ແມ່ນ ບໍ່ແມ່ນມັນຖາມເງິນເຈົ້າບໍ່? ເງິນຊ່ອຍນະ. ກູຈະໄມ່ລອດແລ້ວ ແຕ່ໜີ້ມຶງກູຍັງຢືມອີກ. ໄປເດີ ເມືອເດີ ຍາແກ່ນ ຍາແກ້ວເອີຍ ເມືອໄດ້ບັດນີ້ ເບິດຄົນລະລ້ານ ເບິດເປັນລ້ານລ້ານ ຢາຄຸນແມ່ ເອັກກົງເອັກໂກ ຄົບເບິດ ຍາແກ່ນນະ. ອັນນະ ເອົາຂວດອັນນ້ອຍນີ້ ໃຫ້ອັນນ້ຳໃຫ້ແມ່ກິນນະ. ມັນມີ ມີຢູ່ ຂວດນ້ອຍເອົາອອກເບິດແລ້ວ. ໄປ ເຂົ້າໄປລູກ ເຂົ້າໄປ. ຢາອີແມ່ຖືໄວ້. ເຂົ້າ ເຂົ້າ ເຈົ້າ ອັນນີ້ເຂົ້າ ຂ້ອຍຊິອັດປະຕູ. ສົ່ງເຖິງບ້ານແລ້ວ ກວດສຸຂະພາບເສັດຮຽບຮ້ອຍ ພີ່ນ້ອງຈ້າ ໄດ້ຢາມາພ້ອມ ກະຢາຄວາມດັນ ອີແມ່ນະຄວາມດັນຂຶ້ນ. ປາດ ອີພໍ່ໃຫຍ່ລາວເຮັດໝາກມ່ວງ. ໂອ້ ວາມດັນຂຶ້ນ ເບົາຫວານຂຶ້ນ ຄືກັນນັ້ນແຫຼະ ນ້ຳຕານຂຶ້ນ ປ່ຽນຢາໃໝ່ ຍາແກນນະ ປ່ຽນຢາໃໝ່ ເອົ້າ ຜູ້ຊ່ວຍທ່ານໝໍ ຂາ ເອົ້າ ໃຫ້ບາງບອກຢາໄວ້ ຢານວດມີແຮງກໍແວ່ຮ້ານອັນນັ້ນ ພໍດີເອື້ອຍຊື້ໃຫ້ຜູ້ລະກັບກັບອີ່ແມ່ແກ້ວ 65 ພັນ ຢານວດມີແຮງ ຢານວດມີແຮງ ຈື່ໄວ້ເດີ ຢູ່ຮ້ານອ້າຍແມວຫັ້ນແຫຼະ ຫອມ ໄຄອອກຫອມຫວນ ກິນເຂົ້າແລ້ວກະ ບໍ່ໃຫ້ກິນເຂົ້າໜຽວເດີຈ້າ ເບົາຫວານເດີ ກະຊິມີແລ້ວວະ ໄປຖາມລາວລະມາແບ່ງເອົາ ເພາະວ່າອີ່ແມ່ແກ້ວລາວບໍ່ໄດ້ກິນເຂົ້າໜຽວ. ຢ່າກິນເດີໝາກມ່ວງນະເປີ ຍິນບໍ່? ໝາກມ່ວງບໍ່ໃຫ້ກິນເດີ ອັນເບົາຫວານ ນ້ຳຕົ້ມໝໍບໍ່ໃຫ້ກິນແລ້ວນະ ບໍ່ ຂອງອີ່ແມ່ແກ້ວ ຂອງອີ່ແມ່ແກ້ວ ບໍ່ໄດ້ຊື້ ຂອງຍັງຢູ່ ເກັບໄວ້ເດີ ໄວ້ໃຫ້ອີ່ແມ່ກິນ ບໍ່ ເດັກນ້ອຍບໍ່ກິນເດີ ໄວ້ໃຫ້ອີ່ແມ່ກິນຜູ້ດຽວ ມັນເບິດແລ້ວ ມັນເບິດຈັ່ງໄປຊື້ເອົາ. ນີ້ ໄປອາບນ້ຳຫຸບສະບູເຊີຍ ບາດນີ້ບໍ່ໃຫ້ລາວອາບເອງເດີ ປືເຈົ້າອາບໃຫ້ລາວເດີ. ໝໍບອກວ່າບໍ່ໃຫ້ຖືກນ້ຳ ເອົ້າ ບໍ່ໃຫ້ຖືກນ້ຳແຫຼະ ຕັ້ງເທື່ອນີ້ລາວກິນເຂົ້າແລ້ວລາວກິນໂລດ ອັນນີ້ນະ ກິນຕາມນີ້ແຫຼະ ກິນຕອນທ່ຽງກໍໄດ້ຊະບໍ່ເຮີ້ຍ ຢາຕ້ານເຊື້ອນະ. ລາວວ່າກິນໂລດ ລາວວ່າເມືອແລ້ວກິນໂລດ ຂອງເຮົາບໍ່ທັນໄດ້ກິນເນາະ ເອົາຈື່ໄວ້ ໂອເຄ ບອກອາປືນັ້ນແຫຼະ ເພິ່ນຢ້ານໃສ່ເປື່ອຍໃສ່ກູເປື່ອຍບໍ່ ເພິ່ນວ່າ ຕາຍແລ້ວປານນີ້ ລູກວ່າມັນຊິໃສ່ເປື່ອຍປີຈັງ ເຮົາບໍ່ໄດ້ຍ່າງບໍ່ໄດ້ເຄື່ອນໄຫວ. ໂອເຄພີ່ນ້ອງ ມາຮອດເຮືອນຮອດຊານແລ້ວ ຝາກກົດໄລກົດແຊກົດຕິດຕາມເດີພີ່ນ້ອງເດີ ເຈີກັນຄລິບໜ້າຈ້າ.